ໂອ້ໂຫ ເມສຊີຍິງຫ້າປະຕູໃນທົວນາເມັນນີ້ ແລະ ເກມນີ້ເມສຊີຈັດໄປສອງປະຕູ ພາອາເຈນຕິນາຊະນະອອສເຕຣເລຍໄປ 2-0 ພາອາເຈນຕິນາເຂົ້າຮອບ 32 ທີມສຸດທ້າຍໃນບານໂລກເປັນທີ່ຮຽບຮ້ອຍແລ້ວ. ແລະ ເກມນີ້ເນາະ ຊາກິຣາເນາະ ກະມາເປັນສັກຂີພະຍານເນາະ ໃຫ້ກັບເມສຊີເນາະ. ບອກເລີຍ ແຈ່ມໆ ຂະໜາດວ່າອາຍຸ 49 ປີແລ້ວ ແຈ່ມ. ເຖິງວ່າຕົ້ນເກມເມສຊີຈະຍິງຈຸດໂທດພາດເນາະ ແຕ່ເມສຊີກະກັບມາຍິງໃຫ້ອາເຈນຕິນາເພີ່ມໄດ້ອີກສອງປະຕູເນາະ. ໂອ້ໂຫ ຖ້າວ່າບໍ່ພາດຈຸດໂທດ ເມສຊີຊິກົດໄປສາມເມັດແຮັດທຣິກເລີຍ. ບອກເລີຍງານນີ້ ໂອ້ໂຫ ອະລັງການງານສ້າງ. ແລະ ຕອນນີ້ເນາະ ເມສຊີຂຶ້ນແທ່ນເປັນດາວຊັນໂວສູງສຸດຕະຫຼອດການຂອງບານໂລກໃນໂລກໃບນີ້ເນາະ ໂດຍເຮັດໄປ 18 ປະຕູເນາະ ແຊງສະລັບໂຄເຊໄປເນາະ ສອງປະຕູແລ້ວ. ແລະ ທຸກຄົນຄິດເຫັນຈັ່ງໃດ? ເມສຊີເກັ່ງທີ່ສຸດໃນໂລກ ຫຼື ບໍ່ໃນສາຍຕາເຈົ້າ?